ມາເດີ ກິນເຂົ້າເດີພີ່ນ້ອງເດີ ກິນເຂົ້າ ກິນປາ ກິນ ຂົ້ວປາ ມາກິນເຂົ້າແລງນຳທານິນ ຄອບຄົວທານິນນະ. ພວກເພິ່ນໄປຫາປາມາເນາະ. ໄດ້ຫຼາຍ ໄດ້ຫຼາຍ. ແຊບເລີຍ ມີຫຍັງແດ່ນີ້ ເຂົ້າປຸ້ນກໍມີ. ຂ້ອຍອອກທີວີ ຂ້ອຍເບິ່ງນະ. ມາເດີ ມາເດີ. ຕົ້ມປາ ຊົງຜົມຂ້ອຍ ຕຳໝາກແຕງ ຢູ່ບ້ານເຮົາ. ຊົງຜົມຂ້ອຍຄືຕາ ສຸດ ຫຍັງ ອັນນີ້ພະເອກ ຈອດ ວໍຊິງຕັນ ພີ່ນ້ອງ ພະເອກ ເປຣຊິເດັນອາເມລິກາ. ແລ້ວກໍປີ້ງ ແຊບບໍ່? ມີປີ້ງ ມີຕົ້ມ ແຊບເລີຍ ແຊບ ປາໃໝ່ໆເນາະ. ຂອບຄຸນພະເຈົ້າ ລ້ຽງດູ. ໄດ້ປາ ງາມ ຫາປາ ໄດ້ປາ. ເວົ້າແລ້ວກະ ໄດ້ກິນຢ່າງອີ່ມໜຳສຳລານ. ເກືອບໄດ້ຕິເກັດນະ ໝ່ອງຄົວນະ. ເວົ້າມາ. ເຂົາໃຫ້ຂີ່ ໃຫ້ສະປີດ 50 50 ໃສ່ຕອນ 72 72 75. ກົວ 2 ເດືອນ ກົວ 2 ເດືອນ. ໂອ້ ເກືອບ ບຸນແຕ່ຕຳຫຼວດມັນເຕືອນນະ. ມັນວອນນິງ ອະທິຖານນະ ວອນນິງຊື່ໆ ຄື ໂອ້ ແລ້ວລະ ຮຽບຮ້ອຍ. ຄືບໍ່ເຂົ້າ ຄືບໍ່ຂຶ້ນເວົ້າ ເປັນແນ່ນະ ສະໝັກຂໍ້ບໍ່ມີຫຍັງດອກພີ່ນ້ອງ. ເອົາ ຊິໄປລັດແດງວະ. ຈັກຄືບໍ່ໄປເປັນພະຍານເນາະ ຊິໄປເປັນພະຍານ ແນ່ເດ້ ເພາະວ່າຖືວ່າດີເດ້ ເຂົາເຈົ້າເຕືອນເຮົາ. ພວກຄັນຢູ່ໃນຄົວນະ ເຂົາບໍ່ໃຫ້ສະປີດອັບເດ້. 22 ສະປີດ 22 23 ສະປີດ. 70 ປາຍຂ້ອຍຂີ່ ລະວ່າເຈົ້າຮູ້ວ່າເປັນຫຍັງຂ້ອຍຈັ່ງສະຕັອບເຈົ້າ ຢູ່ຄົວເຂົາໃຫ້ຂີ່ 50 ເຈົ້າໃສ່ 72 ເນາະ. ມັນເພາະວ່າມັນອັນນັ້ນເດ້ ສະປີດກາຍ 22 22 ແທນທີ່ມັນຊິໄດ້ຕິເກັດແລ້ວ 200 300 ພຸ້ນເດ້ ເຫັນໄໝ? ຄັນກາຍນຳ ຂອບຄຸນພະເຈົ້າ 7 ນຳ 8 ນີ້ຊິໂອເຄ ອັນນີ້ 22 ສະປີດຂ້ອຍກາຍ. ກາຍ 22. ຄັນສົມມຸດວ່າສະປີດ 30 ເຈົ້າແລ່ນ 35 ໂອເຄ ຖ້າຮອດ 40 ໄດ້ຕິເກັດ ຄັນກາຍອີກ 5 ຫັ້ນນະ ເຂົາຄິດສະເລ່ຍຊັ້ນນະ. 70 75 ໂອເຄ ແຕ່ຄັນ 80 ໄດ້ເລື່ອງ ຄລິກເລີຍ. ລົມກັນກໍຖືວ່າເປັນນັ້ນ. ໂອ້ ເຈົ້າຢາງແດງເດີ ໂອ້ ພະເຈົ້າເອີຍ ຈັ່ງໃດນີ້ ຖາມ ຢາງແດງຄືເອີຍປາກ. ເພິ່ນໄຫ້ເລີຍນະ ຫຼັງຈາກ ບັດນີ້ລາວວ່າ ໂອ້ ລາວກໍມາເຊັກລາຍເຊັນເພິ່ນ ລາວຍິ້ມມາ ຍິ້ມມາ ແຕ່ຄົນເຈົ້າຂອງກໍດຽວເບິ່ງໜ້າຜົວ ກໍເຫັນໜ້າຜົວເຊົາໆເນາະ ຄິດແລ້ວຕ້ອງໂລນ 200 ກວ່າຂຶ້ນໄປແຫຼະ. ກໍ ໂອ້ ສະປີດລະ 10 ພຸ້ນແຫຼະ ຄັນລະ ເຈີຕຳຫຼວດໃຈດີ ໃຫ້ໄດ້ຕິ ລາວເຕືອນຊື່ໆ. ບັດນີ້ລາວຍິ້ມມາ ລາວວ່າ ຂ້ອຍເຕືອນເຈົ້າຊື່ໆເດີ ລາວວ່າ. ເພິ່ນກໍ ຂ້ອຍນ້ຳຕາຂ້ອຍໄຫຼເລີຍ ໂອ້ຍ ນ້ຳຕາຄູ ຂົນລຸກເຈົ້າຂອງນະ ເນາະ. ແບບ ອັນນັ້ນແຫຼະ ຄືກັນກັບພວກຂ້ອຍ ເຮົາດ້ວຍຄວາມເຊື່ອເດ້ ຄືແຕ່ຂ້ອຍເວົ້າເລື່ອງລູກໝາຫັ້ນແຫຼະ. ເຮົາຂໍລະໝູ່ໃຫ້ເຮົາດີໃຈເນາະ. ຄານິນ ຂ້ອຍບໍ່ຄິດວ່າລາວຊິໃຫ້ຄົງສະປີດ 20 ໄດ້ 100% ໄດ້ 100%. ຮູ້ວ່າການຈຳເປັນນີ້ພະເຈົ້າໃຫ້ ຂ້ອຍເຫຼືອຕາເບິ່ງ ຂ້ອຍເຫັນລົດຕຳຫຼວດທາງໜ້າ ໂອ້ ເຫຼືອຕາເບິ່ງຜົວ ໄຫຼເນາະ. ມັນກາຍ 72 ອີກແລ້ວໄປຫັ້ນ. ເຂົາຄລິກແລ້ວ ລຽບຮ້ອຍແລ້ວ ເຂົາຍິງເລີຍ. ເຂົາຍິງເຮົາແລ້ວ ຢາງແດງ ໂອ້ ແມ່ນເລີຍ ເຮັດອັນນັ້ນ ວອນນິງ ຢາງແດງເຈົ້າຂອງ ຈັກແມ່ນເພີດອີ່ຫຍັງ ແທນທີ່ຂ້ອຍຊິເຕືອນລາວນະວ່າ ໄປເທົ່ານັ້ນໄປເທົ່ານີ້ ຈັກແມ່ນເວົ້າອີ່ຫຍັງລະເພີດໄປເລີຍ ເພິ່ນກໍເລັ່ງແບບ ຕຳຫຼວດເຮັດວຽກ ເຈົ້າຂອງເອີຍປາກ ໂອ້ ພະເຈົ້າເຮັດຈັ່ງໃດນີ້ ຖາມພະເຈົ້າ ເຮັດຜິດແທ້ໆນີ້ ເອີຍ ນ້ຳແດງຄືພະເຈົ້າເລີຍ. ພະເຈົ້າກໍຕອບເນາະ ຕອບທັນທີ ເຫັນບໍ່ ການຈຳເປັນ ພະເຈົ້າຕອບທັນທີ. ແລ້ວວ່າ ຂ້ອຍເຕືອນຊື່ໆ ແລ້ວວ່າອັນນັ້ນອີ່ຫຍັງ ແລ້ວວ່າມີຄວາມສຸກກັບວັນຢຸດເດີ ລາວວ່າຈັ່ງຊີ້ ເຈົ້າຂອງ ໂອ້ thank you thank you. ບາງຄົນເຂົາກໍອັນນັ້ນໄດ໋ ຕຳຫຼວດເຂົາກໍ ບໍ່ ລາວເບິ່ງລາວ ລາວໜ້າເຫັນໜ້າລາວບໍ່ມີ ບາງຄົນເຂົາກໍບໍ່ນັ້ນ ເຂົາຮູ້ ເພິ່ນກໍໜ້າເຊົາແບບຈ່ອຍເລີຍແຫຼະ. ດຽວລາວເບິ່ງອັນນັ້ນ ລາຍເຊັນເຈົ້າ ເຮົາມາແຕ່ ເຮົາປະຫວັດເຮົາດີແນ່ ເຮົາບໍ່ໄດ້ມີໃນເຟສບຸກ. ເຮົາກໍໄດ້ເທື່ອໜຶ່ງ ແຕ່ວ່າ ແລ້ວ ໄປຊີວິດຄືກັນວັນທິດ ເຕືອນ ເຕືອນຄືກັນ. Thank you so much ເຂົາກໍນົບລາວຈັ່ງຊີ້ເນາະ Thank you so much ແລ້ວຈັບມືລາວ ລາວກໍໂອເຄ ແຮັບປີ ໂອເຄ. ບໍ່ຕ້ອງຂໍຈັບມືເລີຍ ເທື່ອໜ້າຫ້າມ ຍາມຫ້າມຂໍຈັບມືເລີຍ. ຈັບມື ຂ້ອຍຍົກ ຂ້ອຍຈັບ ຂ້ອຍວ່າ ຈັບມື ກາຍປານນັ້ນ ຂ້ອຍຍົກມືໄປຫາລາວອີກ ລາວກໍມາຈັບມືຂ້ອຍ ກໍໄດ້ ແຕ່ສຳຄັນທີ່ສຸດເນາະ ຢ່າເຮັດຈັກເທື່ອເດ້ ຂໍຈັບມື. ຄັນບາງຄົນເນາະ ເຂົາວ່າເຮົາຊິ attack ເຂົາ ນັ້ນຄື rule. Yeah, you better say thank you, that's it. ເຮົາເຕັມໃຈແບບ ເນາະ ເຮົາເບິ່ງເຂົາວ່າ ໂອ້ thank you so much ຂ້ອຍນົບລາວຈັ່ງຊີ້ແຫຼະ. ຜູ້ແກ່ອາຍຸໜ້ອຍໜຶ່ງບໍ່? ລາວກໍອາຍຸປະມານ 50 60. ໂອເຄຢູ່. ເຖົ້າແລ້ວ ນະ. ຫາກເບິ່ງລາວໃນຢູ່ນະ. ກິນເຂົ້າລຸຍຄຸຍກັນ ອ້າວ ເພິ່ນວ່າເພິ່ນຂັບລົດໄວ ສະປີດເຂົາໃຫ້ແລ່ນ 55 ຢູ່ໃນຂົວ 50 ກາຍບໍ່ໄດ້ເລີຍຂົວນີ້ ເພາະວ່າມັນເປັນການອັນຕະລາຍ. ທີ່ຈິງວ່າຂີ່ມາປະມານ 76 ແລ້ວກໍຊະລໍ ເຫັນຕຳຫຼວດແລ້ວ ລາວບໍ່ ຈັ່ງຊີ້ ເຊີຍ ມັນມີກົດຢູ່ວ່າ ຄັນເຮົາຂີ່ໂອເວີສະປີດຫັ້ນນະ ຫ້າມຢຽບເບກ. ໂອ້ຍ ເພິ່ນກໍຈຶ່ງ No, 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 no. ຄັນເຮົາຢຽບເບກ ຄຳວ່າເຮົາຮູ້ແລ້ວ ເຮົາຕັ້ງໃຈສະປີດອັບ ໂອເຄ. ຄັນເຫັນຕຳຫຼວດເທື່ອໜ້າ ເອົາຕີນອອກຈາກຄັນເລັ່ງ ເອົາຕີນອອກເລີຍ ໃຫ້ມັນຮ່ວຍເອງຫັ້ນນະ. ເພາະວ່າແມ່ນຫຍັງ ອ້າວ ສະປີດຂອງເຂົາເຈົ້າ ເຂົາເຈົ້າຈັບສະປີດເຮົາຫັ້ນນະ ເຂົາຮູ້ວ່າເຮົາຢຽບເບກ. ເຂົາຮູ້ວ່າເຮົາຢຽບເບກ. ຄັນເຫັນຕຳຫຼວດແລ້ວ ເຮົາຄືເອົາຕີນເຮົາອອກຈາກອັນນັ້ນ ຄັນເລັ່ງ ໃຫ້ລົດມັນຮ່ວຍເອງ ແລ້ວມັນຈະບໍ່ເປັນການອັນນັ້ນ ສະປີດອັນນັ້ນ ເຂົາເອີ້ນວ່າສະປີດຮ່ວຍ. ຄັນເຮົາເຫັນເຮົາຢຽບເບກຫັ້ນ ເຂົາເຫັນເລີຍ ຂໍໂທດ. ຢຽບເບຣກໄດ້ ເຮົາເຫັນເນາະ. ເອົາ ອັນນີ້ກໍເປັນບົດຮຽນອັນໜຶ່ງ ເທື່ອໜ້າເຮົາກໍເຕືອນເຮົາເອງ. ກາຍຫຼາຍໂພດ ທັງ 22 ນີ້ຖືວ່າຫຼາຍທີ່ສຸດ. ນີ້ເປັນບົດຮຽນເຮົາໝົດໝູ່ນີ້ແຫຼະ. ຄັນ 10 ຫຼືວ່າ 78 ນີ້ອາດຊິບໍ່ໄດ້ ອັນນີ້ 22 22 ນີ້ 100 ເປີເຊັນ. ເພິ່ນໄຫ້ນ້ຳຕາພາກເລີຍ ເພິ່ນ ໄຫ້ດ້ວຍຄວາມດີໃຈ ພະເຈົ້າຕອບ ພະເຈົ້າຕອບຄຳ ເພາະວ່າລາວຫັ້ນຖືກຢຸດ ລາວໄລ່ຕະຫຼອດ ໄລ່ຕິເກັດຫັ້ນ. ມີງວດນີ້ແຫຼະ ຖືກຕຳຫຼວດຢຸດດອກ ບໍ່ໄດ້ຕິເກັດ ເຕືອນ. ບໍ່ ຂ້ອຍໄປຜູ້ດຽວຕອນນັ້ນ ກະໄປຮັບ ໄປຕາກຕີນລົດເນາະ ໄດ້ 300 ປາຍ ກາຍສະປີດໂຮງຮຽນນະ ບໍ່ເຖິງອັນນັ້ນນະ. ໂອ້ຍ ໂຮງຮຽນນີ້ ໂອ້ຍ ດີນະຫັ້ນ ຍ່າງເທົ່າໃດ 600 ສະປີດໂຮງຮຽນ. ກໍແລ້ວແຕ່ໄປຫຼາຍ ຈະໄປຫຼາຍຈັ່ງໃດ. ສົມມຸດວ່າ 20 ຈະແລ່ນ 25 ຈັ່ງຊີ້ນີ້ກະ ຄັນຈະແລ່ນ 30 ກໍແລ້ວ ພໍດີລະ ສະປີດລະ 10 ຮອດ 20 ພຸ້ນນະ. ອັນນີ້ກໍລົມກັນພີ່ນ້ອງ ເພາະວ່າຂັບລົດຢູ່ອາເມລິການີ້ ໂອ້ ກາຍບໍ່ໄດ້ ກາຍສະປີດບໍ່ໄດ້ ສຳຄັນເຂດໂຮງຮຽນ. ຕັບໃຫຍ່ຂະໜາດ ປາໃຫຍ່ ຕັບໃຫຍ່ເນາະ. ກິນຫັ້ນເດ້ ນີ້ຜູ້ເຂົາມັກກິນຕັບ ມັນມີໄວຕາມິນເດ້ ໂອເມກາເພິ່ນເດ້. ຕັບເປັນວ່າໜາເປັນຟ້າ ກໍວ່າໜາວວ່າກິນຕັບ. ຊິໜາວຫຍັງເດ້. ກິນຕັບ. ເອົາ ຕອນນັ້ນເດີພີ່ນ້ອງ ກິນເຂົ້າແລ້ວອີ່ມໂຊກັນນີ້ແຫຼະ ອ້າຍນ້ອງຄອບຄົວນີ້ແຫຼະ ຍາມກິນກໍນັ່ງໂຊກັນ ໂຊກັນເລື່ອງຄວາມຜິດພາດຫຼາຍຢ່າງ ຜິດພາດຫຍັງຂັບລົດໄວ ຄັນເອົາປາກໍກາຍໂຕກໍບໍ່ໄດ້ເດ້ ໄລ່ໂຕລະ 400. ເຫັນວ່າປາຈັ່ງຊີ້ນີ້ ປາຈັ່ງຊີ້ນີ້ ເອົາກາຍບໍ່ໄດ້ເດ້ນີ້. ຄັນ 25 ໂຕ ໄດ້ 25 ໂຕ ຄັນໄດ້ 26 ນີ້ແຫຼະ ໂຕທີ 26 ນີ້ ໂອ້ ລາຄາແພງທີ່ສຸດ 200 200 ຂຶ້ນໄປ ບໍ່ຄຸ້ມຄ່າ. ເອົາ ສະບາຍດີເດີພີ່ນ້ອງເດີ ຂອບໃຈເດີ. ມື້ນີ້ບໍ່ໄດ້ມີຫຍັງດອກ ກິນເຂົ້າໂຊເລກັນຫຼິ້ນ. ຂອບຄຸນພະເຈົ້າທີ່ໃຫ້ຄວາມຊ່ວຍເຫຼືອ ພິເສດເລີຍແມ່ນອາກັບອາວ ເຂົາໃຫ້ເຕືອນ ເປັນຄຳພະຍານທີ່ດີເນາະ. ຄອບຄົວພວກເຮົາເນາະ ໂອເຄ ເອົາ ບາຍພີ່ນ້ອງ ບາຍ. ບາຍ.